ທັກທາຍ ເອີ້ນແຫຼະ ຊິກັບແລ້ວບັດນີ້ ໃນສວນວາຍ ຄາວໜຶ່ງ ພຸ້ນ ສຸກຫຼາຍເດ້ພີ່ນ້ອງ ນີ້ ຊິໄວໆແດ່ ເພາະວ່າພ້າວຢາກເມືອ ທາງບໍ່ດີພີ່ນ້ອງ. ໂອ້ຍ ບັນຍາກາດຢູ່ຮົ້ວຢູ່ສວນ ຄັກຫຼາຍ. ຍັງຫຼາຍເດີໝາກກາເຟນີ້. ກົກທີ່ວ່າບໍ່ສຸກກໍບໍ່ສຸກພີ່ນ້ອງ ພຸ້ນເນາະ. ຄາວໜຶ່ງ ຄາວໜຶ່ງ. ໂອ້ຍ ມັນກໍໄດ້ ແລະເຂົາເຈົ້າບໍ່ໄດ້ຖົມເນາະ ເຜືອກພີ່ນ້ອງ ຂຸດແລ້ວກໍບໍ່ຖົມ ມັນກໍອອກບັດນີ້. ປ້າ ໄມ້ລົ້ມ. ປ້າ ພຸ້ນ ເປັນຄວັນເລີຍພີ່ນ້ອງ ຫຼັງຝົນຕົກ ພຸ້ນ ບໍ່ແມ່ນຄວັນໄຟເດ້ ເປັນອາຍນ້ຳເນາະ. ບັນຍາກາດມ່ວນຂະໜາດພີ່ນ້ອງ. ແລ້ວກະຊິໄວໆແດ່ ເພາະວ່າພ້າວຢາກເມືອ ຄ່ຳແລ້ວພີ່ນ້ອງເອີຍ 5 ໂມງ 5 ໂມງປາຍ ທາງກໍບໍ່ຄ່ອຍດີເນາະ. ມານອນຖຽງພີ້ເນາະ. ເອີຍ ຄ່ຳມືດຈືດຕາແລ້ວ ຢາກເລາະເບິ່ງສວນ ຊິເລາະບໍ່ທົ່ວແລ້ວພີ່ນ້ອງເອີຍ. ນີ້ເລີ່ມດອກແລ້ວເດ້ຫະ ຈີ້ໝົດແລ້ວ. ອັນນີ້ຫັ້ນເດ້ ໃຫຍ່ແລ້ວເດ້ພີ່ນ້ອງ ນີ້ເຫັນບໍ່ ເລີ່ມໃຫຍ່ແລ້ວ ເກັບໝາກອອກບໍ່ທັນແລ້ວ ຈີ້ແລ້ວ. ອອນຊອນ ອອນຊອນ. ພຸ້ນ ຍັງຫຼາຍຂະໜາດ. ສຸກກະຫຼາຍ ປານນັ້ນຍັງມີຄົນຢືມໄດ໋ພີ່ນ້ອງເອີຍ. ຈັກແມ່ນໂພດແມ່ນເຫຼືອເນາະ ແບບວ່າເຂົາເຈົ້າບໍ່ມັກເຮັດ ແຕ່ວ່າມັກເກັບຈັ່ງຊີ້ນະ. ເກັບຂອງຄົນອື່ນ. ແຖວນີ້ພັດສຸກບໍ່ປານໃດ. ບັດກົກທີ່ວ່າຍັງດິບກໍດິບເອົາແທ້ເອົາວ່າພີ່ນ້ອງ ພຸ້ນເນາະ. ເຫັນຮອດກະຕ່າຄົນຂີ້ລັກພີ່ນ້ອງເອີຍ ຢາກເກັບຢາກໄດ້ ແຕ່ວ່າບໍ່ຢາກເຮັດ. ແປກ ຄົນສະໄໝນີ້. ເອົ້າ ເພາະສວນເຮົາມັນມີສອງຝັ່ງເນາະ ແລ້ວກໍພາບກໍຊິຕິ່ງແດ່ເດີພີ່ນ້ອງເອີຍ ຊິຍ່າງໄວໆແດ່. ຍາມແລ້ງ ອຸ້ຍ ບັນຍາກາດ.